ລູກຂອງນ້ອງນີ້ຈະເປັນຄົນຕິດໂທລະສັບເນາະ ຄືປາສະຈາກບໍ່ໄດ້ ເພາະວ່າພໍ່ແມ່ເພິ່ນເປີດຮ້ານໂທລະສັບ ເພິ່ນເຫັນໂທລະສັບມາຕັ້ງແຕ່ເກີດເລີຍນະ ແລ້ວກໍປັດຈຸບັນນີ້ເພິ່ນອາຍຸໄດ້ຮອດ 9 ປີລະ ຄ່ອນຂ້າງກະຕິດຫັ້ນແຫຼະ ຍອມຮັບວ່າຕິດ ກໍຄືຫຼາຍໆຄົນກໍຕິດ ແຕ່ວ່າທາງລູກຂອງນ້ອງກໍຈະຕິດຫຼາຍເປັນປົກກະຕິ ຫຼາຍກວ່າຄົນອື່ນເລີຍ ເພາະວ່າປາສະຈາກບໍ່ໄດ້ ເຫັນຕະຫຼອດເລີຍຊີ້ນະ. ບໍ່ເປັນຫຍັງ ຈະທີ່ກັບຕົວນີ້ເລີຍກໍໄດ້ ເພາະວ່າຖາມມາແລ້ວບໍ່ເປັນຫຍັງ ເພາະວ່າມັນເປັນໄວຕໍ່ໆກັນເດ້ ເປັນໄວອະນຸບານຕໍ່ປະຖົມຊີ້ນະ ຄືສ່ວນຫຼາຍເນາະ ຄືເພິ່ນຖາມນະ ສະພາບແວດລ້ອມມີສ່ວນບໍ່? ເອົ້າ ເປີດຮ້ານໂທລະສັບເນາະ ຊິບໍ່ໃຫ້ລູກເຫັນໜ້ອຍໜຶ່ງກໍບໍ່ໄດ້ຕິບໍ? ກໍແມ່ນເດີ ອັນນີ້ຖືກແລ້ວ ແຕ່ວ່າມື້ນີ້ການຕິດຈໍຂອງພວກນີ້ນະ ເຮົາຕ້ອງຖາມກ່ອນວ່າລາວຫຼິ້ນມື້ໜຶ່ງຈັກຊົ່ວໂມງ? ສົມມຸດກຳນົດໄດ້ບໍ່? ບໍ່ໄດ້ກຳນົດເນາະ ແຕ່ວ່າດຽວນີ້ນີ້ກຳນົດມີຂໍ້ແລກປ່ຽນໃຫ້ເວລາລູກຕ້ອງເຮັດ ຕ້ອງລ້າງຖ້ວຍກ່ອນ ຕ້ອງຊ່ວຍແມ່ກ່ອນ ລາວເຮັດໃຫ້ມັນນີ້ປະມານ 30 ນາທີ ຫຼືວ່າ 1 ຊົ່ວໂມງ ລະຫວ່າງນີ້ຈະເຮັດແບບນີ້. ອັນນີ້ເປັນວິທີທີ່ດີ ຖືກຕ້ອງແລ້ວ ອັນນີ້ແຫຼະແມ່ນສິ່ງທີ່ເຮົາຈະຈັດການ ຄວາມໝາຍການທີ່ວ່າເດັກໃຫຍ່ເນາະ ເຂົາເຈົ້າເຂົ້າໃຈອາລົມ ເຂົ້າໃຈພຶດຕິກຳໝົດແລ້ວ ຄືຄ້າຍໆກັນກັບລູກເພິ່ນທີ່ເຂົ້າໃຈໝົດແລ້ວ ຮູ້ໝົດແລ້ວ ຮູ້ແລ້ວເປັນຫຍັງຍັງເຮັດຊີ້ນະ ມັນເປັນຈັ່ງຊັ້ນລະ ເດັກນ້ອຍກຸ່ມນີ້ຕ້ອງມີຂໍ້ແມ້ ມີຂໍ້ແລກປ່ຽນ ຄືແມ່ເຮັດຖືກ ຄືສົມມຸດວ່າລາວຕິດຈໍນີ້ນະ ແມ່ຕ້ອງກຳນົດເວລາ ແລະ ກຳນົດສິ່ງທີ່ຢາກໃຫ້ເບິ່ງ. ລາວງໍແງຫຼາຍບໍ່ລະ ຄັນເຮົາກຳນົດແບບນີ້? ຕົວ EF ແມ່ນ ຄວບຄຸມອາລົມ ຄວບຄຸມລາວກໍບໍ່ໄດ້ຮ້າຍໄດ້ຫຍັງໃດ ແຕ່ວ່າສັ່ງໄປສາມຢ່າງ ສົມມຸດລາວຈະເຮັດໄດ້ປະມານສອງຢ່າງ. ເພາະວ່າບັນຫາຄື EF ໜ້າຈະມີບັນຫາເລັກນ້ອຍ ເຊັ່ນການຄວບຄຸມອາລົມຕົວເອງ ການຄວບຄຸມພຶດຕິກຳຕົວເອງບໍ່ຄ່ອຍໄດ້ດີເນາະ ແຕ່ວ່າຖາມວ່າແມ່ເຮັດຖືກບໍ່ ໃນສິ່ງທີ່ແມ່ເຮັດຖືກ ຄື 9 ປີ ເຂົາເຈົ້າຕ້ອງຮູ້ກະຕິກາ ດັ່ງນັ້ນເຮົາຕ້ອງເຮັດລິສອອກມາເນາະ ຄືເຄສນີ້ນີ້ ໝໍຢາກໃຫ້ເຮັດຕາມຕາລາງເວລາ ສົມມຸດວ່າເວລານີ້ ສົມມຸດເລີກໂຮງຮຽນ 4 ໂມງຫາ 5 ໂມງນີ້ ລູກຊິເຮັດຫຍັງແດ່? 5 ໂມງຫາ 6 ໂມງ ແມ່ນລູກຕ້ອງເຮັດອັນນີ້ກ່ອນ 6 ຫາ 7 ໂມງລູກຫຼິ້ນຈໍໄດ້ ສົມມຸດຊົ່ວໂມງໜຶ່ງ ໝົດເວລາແລ້ວ 7 ຫາ 8 ໂມງລູກຊິເຮັດຫຍັງ? ເປັນຕາມຕາລາງໃຫ້ລາວ ເພາະວ່າເດັກນ້ອຍພວກນີ້ working memory ເຂົາເຈົ້າຈື່ບໍ່ດີ ຄວາມໝາຍຄວາມຈົດຈຳເຂົາເຈົ້າບໍ່ໄດ້ໃສ່ໃຈຕໍ່ສິ່ງທີ່ເຮົາເວົ້າ. ດັ່ງນັ້ນ ຖ້າເຈົ້າບໍ່ຈື່ໃນສິ່ງທີ່ເຮົາເວົ້າ ຂຽນ ເຮັດເປັນລິສອອກມາ ມື້ນີ້ເຮັດຫຍັງແດ່ ໃຫ້ລາວຕິດ ເຮັດປະຈຳ ເຮັດທຸກມື້ ອາການພວກນີ້ຈະຄ່ອຍໆດີຂຶ້ນ. ມັນເປັນການຝຶກ EF ໃນເດັກໃຫຍ່ EF ໃນເດັກໃຫຍ່ນີ້ນະ ເປັນການຝຶກແບບ 10 ປີ ຄືໂມງນີ້ຫາໂມງນີ້ເຈົ້າຊິເຮັດຫຍັງແດ່ ຣີມາຍທຸກມື້ ສະໝອງກະຈື່ໄປ ແຕ່ລະມື້ມັນເປັນຮູທີນເດ້. ສົມມຸດ ໂອເຄ ກັບມາບ້ານເຈົ້າຕ້ອງເອົາກະເປົາວາງໄວ້ ເອົາປຶ້ມອອກ ຫຼື ປົດເກີບ ຫຼື ເອົາເຄື່ອງເກົ່າໄປໃສ່ກະຕ່າ. ແຕ່ຄັນເຈົ້າບໍ່ມີເຊັກລິສນະ ເດັກນ້ອຍກຸ່ມທີ່ວ່າຕິດໂທລະສັບແບບນີ້ ແລະ ມີອາການສະມາທິສັ້ນບໍ່ ອັນນີ້ຕ້ອງໄປເບິ່ງອີກເທື່ອໜຶ່ງ. ຖ້າມີອາການສະມາທິສັ້ນ ສະມາທິເຂົາເຈົ້າບໍ່ດີເດ້ ມາບາງເທື່ອກະເປົາແທນທີ່ຊິໄວ້ບ່ອນນີ້ ສະພຸ້ນລະ ເກີບໄວ້ບ່ອນໜຶ່ງ ເຄື່ອງສະໄວ້ບ່ອນໜຶ່ງ. ອັນນີ້ຄືການຂາດລະບຽບ ເຊິ່ງວ່າເຮົາຕ້ອງເຮັດເຊັກລິສອອກມາ ວ່າມີຫຍັງແດ່ແຕ່ລະມື້ທີ່ຈະຕ້ອງເຮັດ ຊອຍຍ່ອຍອອກມາ ສົມມຸດ 4 ໂມງຫາ 4 ໂມງເຄິ່ງກັບບ້ານ 5 ໂມງເຮັດຫຍັງ 5 ໂມງເຄິ່ງເຮັດຫຍັງ 6 ໂມງເຮັດຫຍັງ 6 ໂມງເຄິ່ງເຮັດຫຍັງ ເຮັດເປັນລິສຈັ່ງຊີ້ອອກມາ ແລ້ວຕົກລົງກັບລາວໄດ້ລະ ບໍ່ແມ່ນວ່າພໍ່ແມ່ເຮັດຝ່າຍດຽວໄດ້ ຕ້ອງຖາມລູກນຳ ເພາະວ່າລູກເປັນເດັກໃຫຍ່ ຕ້ອງຖາມວ່າລູກໂອເຄບໍ່ ລູກຊິຫຼິ້ນໂທລະສັບກ່ອນແລ້ວຈັ່ງເຮັດ ຫຼື ເຮັດກ່ອນຈັ່ງຫຼິ້ນ ບໍ່ແມ່ນເຮົາຕັດສິນລູກຝ່າຍດຽວ. ຖ້າຕ່ຳກວ່າ 6 ປີ ໝໍໃຫ້ເຮັດເຊັກລິສໂດຍການທີ່ຜູ້ປົກຄອງຄວບຄຸມເອງ ເພາະວ່າລາວຍັງນ້ອຍ. ແຕ່ຫຼັງ 6 ປີໄປ ເຮົາຕ້ອງຝຶກແບບວ່າຖາມພ້ອມ ລູກເຮັດດີບໍ່ລະ ຄັນຊິເຮັດແບບນີ້. ເພາະວ່າຄັນເຮົາໄປກຳນົດລາວໝົດທຸກຢ່າງ ກົດດັນລາວຫຼາຍໂພດ ເຮັດໃຫ້ພຶດຕິກຳລາວມີແອງໄຊຕີໄດ້ໃນເດັກນ້ອຍພວກນີ້. ເພາະວ່າເຈົ້າໜ້າທີ່ຊິໄປປຽບທຽບ ສົມມຸດມີລູກສອງຄົນ ເປັນຫຍັງເຮັດແຕ່ຂ້ອຍຄົນດຽວ ຜູ້ອື່ນເດຢູ່ເຮືອນນັ້ນຄືບໍ່ເຫັນເຮັດ ເປັນຫຍັງເຂົາເຈົ້າຄືບໍ່ມີຕາຕະລາງ ເປັນຫຍັງເຂົາເຈົ້າຄືໄດ້ຫຼິ້ນໂທລະສັບ. ອັນນີ້ເປັນຄຳຖາມໃນໃຈ ແລ້ວລູກເຮົາກໍຈະມີປົມໃນໃຈວ່າ ພໍ່ແມ່ບໍ່ຮັກເຮົາບໍ່ ເປັນຫຍັງຄືມາເອົາແຕ່ເຮົາຄົນດຽວ. ດັ່ງນັ້ນ ຄັນສົມມຸດມີລູກຫຼາຍຄົນຢູ່ເຮືອນສອງຄົນ ກໍຕ້ອງເຊັກລິສຄືກັນລະ ບໍ່ແມ່ນເຮັດແຕ່ຜູ້ດຽວ ຕົກລົງຜູ້ດຽວບໍ່ໄດ້ໃດ໋. ອ້າຍບໍ່ມີບັນຫາກໍຕ້ອງເຮັດຄືກັນ ບໍ່ແມ່ນ. ເຮັດແບບວ່າເອົາແຕ່ເຈົ້າຄົນດຽວ ບໍ່ຊັ້ນມີຄຳຖາມ ເພາະເດັກນ້ອຍໄວນີ້ເປັນໄວທີ່ແບບເຊນຊິທີບຕໍ່ພຶດຕິກຳຫຼາຍທີ່ສຸດເນາະ. ດັ່ງນັ້ນເຄສນີ້ແມ່ຖືຄືແບ່ງເວລາ ມີກົດມີກະຕິກາ ແຕ່ສິ່ງທີ່ໝໍເພີ່ມຄືຢາກໃຫ້ມີເຊັກລິດງ່າຍໆ ເປັນວ່າໂມງນີ້ໂມງນີ້ຂຽນ ແລ້ວຕົກລົງກັບລາວ ແລ້ວລາວເຮັດໄດ້ໃຫ້ລາງວັນ ຫຼືຄັນລາວເຮັດບໍ່ໄດ້ມື້ໃດນະ ຕັດເວລາຫຼິ້ນລົງ ໃຫ້ລາວຮູ້ຈັກວ່າສິ່ງທີ່ເຈົ້າເຮັດບໍ່ຖືກ ເຈົ້າຈະຖືກຕັດ ສິ່ງທີ່ວ່າຈຳເປັນແລ້ວແຕ່ ຂະໜົມບໍ ເງິນໄປໂຮງຮຽນບໍ ຫຼືວ່າການຫຼິ້ນໜ້າຈໍຈາກຊົ່ວໂມງໜຶ່ງເຫຼືອ 45 ນາທີ ເຫຼືອ 30 ນາທີ ເຫຼືອ 20 ນາທີ ເພາະເຈົ້າບໍ່ເຮັດຕາມກະຕິກາທີ່ຕົກລົງໄວ້. ເຮັດແບບນີ້ ແລ້ວເຂົາເຈົ້າຈະໝາຍຕົວເອງວ່າ ຂ້ອຍຕ້ອງເຮັດ ເພາະຂ້ອຍຢາກຫຼິ້ນຈໍເດ້ ຂ້ອຍຢາກໄດ້ ຂ້ອຍກໍຕ້ອງໄດ້ເຮັດຂຶ້ນມາ ໃຊ່ໄໝ? ອັນນີ້ແມ່ນພື້ນຖານທີ່ແມ່ຕ້ອງແກ້ໃຫ້ໄດ້ ແລະ ຢ່າລືມວ່າຄັນລາວເຮັດໄດ້ນະ ຕ້ອງ reinforce ເຂົາເອີ້ນການໃຫ້ລາງວັນເນາະ. ຕັ້ງໄວ້ໂລດວ່າເດືອນໜຶ່ງ ຄັນສົມມຸດລູກຫຼິ້ນຈໍໄດ້ໃນລະດັບນີ້ ເຮັດແບບນີ້ ມັນຕ້ອງຕັ້ງເປົ້າໝາຍລະດັບອາທິດ ລະດັບເດືອນ. ຄັນສົມມຸດວ່າເດືອນລູກຮຽນໄດ້ດີຂຶ້ນ ເກັ່ງຂຶ້ນ ໄດ້ທ່ຽວທີ່ດີຂຶ້ນ ແມ່ມີລາງວັນໃຫ້ ເປັນເລັກໆນ້ອຍໆ ແລ້ວແຕ່ ຊິເປັນຂະໜົມ ເປັນປຶ້ມ ເປັນຂອງຫຼິ້ນ ເປັນເງິນ ໄດ້ໝົດເນາະ. ຄ້າຍໆວ່າຕັ້ງໂກ ຕັ້ງເປົ້າໝາຍໄວ້ໃນການທີ່ຈະໃຫ້ລູກ ແລ້ວກໍເຮັດຕາຕະລາງຍ່ອຍອອກມາ. ແຕ່ວ່າທັງນີ້ທັງນັ້ນ 9 ປີນະ ໝໍບໍ່ແມ່ນຫ້າມບໍ່ໃຫ້ຫຼິ້ນໂທລະສັບໄດ້ ຫຼິ້ນໄດ້ ລິມິດ ຄືທີ່ເຮົາເວົ້າກັນວ່າ ຄື 1 ຫາ 2 ຊົ່ວໂມງນີ້ໂອເຄ ບໍ່ມີບັນຫາ ແຕ່ວ່າຕ້ອງຊ່ອຍຍ່ອຍຫຼິ້ນ ບໍ່ແມ່ນວ່າບໍ່ໃຫ້ຫຼິ້ນເລີຍ. ແລ້ວບາດນີ້ບໍ່ແມ່ນວ່າຫຼິ້ນຈໍມືຖືແລ້ວ ແລ້ວໂທລະທັດຕໍ່ຊີ້ ບໍ່ໄດ້ເດ້. ຄວາມໝາຍວ່າຈໍໃດຈໍໜຶ່ງມາແລ້ວໃດ ບໍ່ແມ່ນວ່າ ອໍ ທ່ານໝໍເພິ່ນວ່າລິມິດແຕ່ໂທລະສັບ ໂທລະທັດກໍເປີດເຕັມທີ່ ບໍ່ແມ່ນເນາະ. ຄວາມໝາຍວ່າເຮົາຕ້ອງລິມິດກັນໜ້ອຍໜຶ່ງນະ. ຕົວນີ້ດຽວຈະໄມ້ຈັ່ງຊິມີບົດຮຽນໃຫ້ເບິ່ງຕື່ມເລື່ອງຝຶກ EF ໃນເດັກໃຫຍ່. ເດັກໃຫຍ່ຈະຝຶກ EF ຕ່າງຈາກເດັກນ້ອຍເນາະ. ເດັກໃຫຍ່ມັນຈະເວົ້າເລື່ອງຂອງລະບຽບວິໄນ ເວົ້າເລື່ອງຂອງການຊ່ວຍເຫຼືອຕົວເອງຕ່າງໆ ທີ່ມັນຕ້ອງໄດ້ເຮັດຫຼາຍຂຶ້ນ ຄືແມ່ເພິ່ນເຮັດຖືກແລ້ວເນາະ. ມີອັນອື່ນອີກບໍ່ທີ່ຢາກຖາມຕື່ມ? ອັນໃດທີ່ຍັງບໍ່ເຂົ້າໃຈ? ໃຜມີຄຳຖາມຕື່ມ? ຖາມໄດ້ ເປັນໄວໃດກໍໄດ້ ບໍ່ໄດ້ຈຳກັດ ເພາະວ່າມື້ນີ້ເຮົາຢູ່ຮອດໄວລຸ້ນ ເຮົາບໍ່ຢູ່ແຕ່ຮອດອະນຸບານ ເພາະວ່າຢູ່ຮອດໄວລຸ້ນ ບໍ່ເຖິງວ່າເຮົາຊິເປັນໄວລຸ້ນປາຍໆກໍຢ່າ. ມີຄຳຖາມເພີ່ມເຕີມບໍ່ ຫຼືວ່າເຮົາຊິມີຜູ້ ດຽວນີ້ເປັນຫົວຂໍ້ປະຖົມ ຈາກຮອດ 10 ໂມງ ໂດຍ ຮອດ 10 ໂມງແລ້ວ 10 ໂມງ 10 ຈະຕໍ່ຫົວຂໍ້ອະນຸບານ. ຊັ້ນກະຂໍທ່ານໝໍອະທິບາຍກ່ຽວກັບເກມຜູ້ໃຫຍ່. ໄດ້ ດຽວເອົາຍາວໄປເລີຍຊັ້ນນະ ດຽວຊັ້ນເອົາເປັນປະຖົມ. ໂດຍ ມີຄຳຖາມອື່ນຕື່ມບໍ່ທີ່ຍັງບໍ່ເຂົ້າໃຈ ຫຼືວ່າອັນໃດທີ່ເຮົາຍັງກັງວົນ ຫຼືວ່າເຮົາຢາກເວົ້າກັນຫຍັງກ່ອນບໍ່ ຫຼືວ່າຈັ່ງໃດ? ໂດຍ ຖາມ. ໂດຍ ສະບາຍດີເນາະ ຂໍອະນຸຍາດແລກປ່ຽນກ່ຽວກັບການພັດທະນາການຂອງເດັກ ເຊິ່ງວ່າໃນປັດຈຸບັນນີ້ ຂອງຂ້າພະເຈົ້າເອງມີລູກຢູ່ສາມຄົນເນາະ ແລະ ອັນຜູ້ທີໜຶ່ງກັບຜູ້ທີສອງນີ້ວ່າມີພັດທະນາການທີ່ວ່າໂອເຄແລ້ວ ແລ້ວກະສາມາດຮຽນຮູ້ແຕ່ລະຢ່າງຫັ້ນດ້ວຍຕົນເອງ ໂດຍທີ່ວ່າອັນທາງຄອບຄົວກະໄດ້ຕັ້ງກົດກະຕິກາຂອງຄອບຄົວ ກະຢູ່ໃນຄວາມທີ່ເໝາະສົມຫັ້ນແຫຼະເນາະ ແລ້ວເພິ່ນກະມີພັດທະນາການທີ່ດີ ແຕ່ວ່າມີອີກຜູ້ໜຶ່ງເປັນຜູ້ນ້ອຍເນາະ ຜູ້ນ້ອຍນີ້ເພິ່ນ ພັດທະນາການຂອງເພິ່ນແຕກຕ່າງກັບທາງສອງອ້າຍນ້ອງຫັ້ນ ກະເນື່ອງຈາກວ່າປັດຈຸບັນນີ້ເພິ່ນຢູ່ຫ້ອງ ປ.1 ເນາະ ປົກກະຕິຫັ້ນແມ່ນເວລາຮຽນໜັງສື ຄັນຖ້າວ່າເຮັດວຽກບ້ານນີ້ ຖ້າຜູ້ປົກຄອງນັ່ງຢູ່ນຳ ແລ້ວກະແນະນຳວິທີການເຮັດ ກະຈະສາມາດເຮັດໄດ້ເລີຍເນາະ ແຕ່ວ່າຖ້າຫາກວ່າເຮົາບໍ່ໄດ້ຢູ່ນຳເພິ່ນ ແລ້ວປ່ອຍໃຫ້ເພິ່ນເຮັດເອງນັ້ນ ເພິ່ນຈະບໍ່ສາມາດເຮັດໄດ້ ເຮັດໄດ້ແຕ່ບາງສ່ວນເນາະ ບາງສ່ວນທີ່ວ່າການຂຽນປົກກະຕິນີ້ຈະຂຽນຕາມເດັກ ນໄວຊ່ວງຂອງປະຖົມເນາະ. ສ່ວນຫຼາຍກຸ່ມທີ່ແມ່ເວົ້ານີ້ກໍຈະແມ່ນ ໜຶ່ງ ກະບັນຫາຫຼັກໆແມ່ນ EF ເນາະ. EF ນີ້ເປັນອັນທີ່ແບບວ່າ ຄ້າຍໆວ່າເປັນການຝຶກຄວາມກົມເກງນະ. ໂຕນີ້ນີ້ ຄັນເຮົາຝຶກແຕ່ນ້ອຍນີ້ໜ້າຈະໄດ້ຜົນດີ, ແຕ່ວ່າບາດນີ້ເພິ່ນມາເປັນເກນອາຍຸໃຫຍ່ແລ້ວ ການຄວບຄຸມອາລົມ ຄວບຄຸມພຶດຕິກຳເພິ່ນກໍເລີຍບໍ່ໄດ້ດີວ່າຊັ້ນຊະ. ສະມາທິບໍ່ຄ່ອຍໄດ້ດີ ເທົ່າທີ່ຟັງເບິ່ງ ໜ້າຈະມີບັນຫາສະມາທິສັ້ນຮ່ວມນຳ. ແຕ່ວ່າໃນເລື່ອງຂອງສະມາທິສັ້ນ ຫຼືວ່າ ADHD ນີ້ນະ ດຽວເຈົ້າໜ້າຈະອະທິບາຍຕໍ່ໄປໃນອີກ ຈະໂຕເຊັກຊັນທີ 2 ເນາະ ດຽວເຮົາຊິອະທິບາຍໃຫ້ຟັງເລີຍ. ແຕ່ວ່າຂອງເພິ່ນນີ້ແມ່ນ ມັນຄ້າຍໆວ່າເຮົາຕ້ອງມີຄົນຊ່ອຍກະຕຸ້ນ ມີຄົນຄວບຄຸມ. ຄືແມ່ເວົ້າແບບວ່າ ແຖວແລກໆນີ້ພໍໄດ້ ແຖວທີສອງນີ້ພໍເລີຍບໍ່ໄດ້ ໄປຕໍ່ໄດ້ຍາກ ເພາະວ່າສະມາທິເຂົາເຈົ້າບໍ່ດີ ສະໝອງພັດທະນາປົກກະຕິ ອັນນີ້ນະ ການຮຽນຮູ້ການເວົ້າໄດ້ດີປົກກະຕິ ແຕ່ສະມາທິເຂົາເຈົ້າບໍ່ມີ. ຄຳວ່າສະມາທິສັ້ນນີ້ນະ ໝາຍເຖິງວ່າເຂົາເຈົ້າຈົດຈ່ອຕໍ່ບັນຫາ ຫຼືວ່າການຮຽນຮູ້ນີ້ນະ ບໍ່ໄດ້ດົນ. ເດັກນ້ອຍກຸ່ມນີ້ແມ່ນເຮົາບໍ່ໃຫ້ນັ່ງດົນໃດ ຄືສົມມຸດຂອງແມ່ນີ້ແມ່ນອາດຈະໃຫ້ນັ່ງຮຽນ 15 ນາທີ ພັກໜ້ອຍໜຶ່ງ 10 ນາທີ ແລ້ວມາຮຽນຕໍ່. ບໍ່ໃຫ້ແບບບັງຄັບເຮັດຈົນແລ້ວເດີ ຄວາມໝາຍວ່າແມ່ນຢູ່ດອກວ່າເຮົາໄປນັ່ງຄຸມແລ້ວຕ້ອງແລ້ວ ແຕ່ບາດນີ້ເຮົາຊິເຮັດດ້ວຍຕົວເອງບໍ່ໄດ້ ເຮົາຕ້ອງໄດ້ມີການພັກຜ່ອນ ເພາະວ່າສະໝອງໃນການຄວບຄຸມເຂົາເຈົ້າບໍ່ດີ ຫຼືວ່າ EF ໃນການຄອນໂທຣນບໍ່ໄດ້ ອັນນີ້ແຫຼະເປັນບັນຫາ. ດັ່ງນັ້ນເຄສນີ້ໜ້າຈະມີສະມາທິສັ້ນຮ່ວມ ດັ່ງນັ້ນໃນການໃຊ້ໜ້າຈໍກໍຕ້ອງໄດ້ຫຼຸດຜ່ອນລົງຄືເກົ່າ. ສອງມາ ຈິດຕິດ ຄືຍັງເຮັດຄືຂອງເຄສນີ້ກໍໄດ້ ວ່າລູກຕ້ອງເຮັດໂຕນີ້ແລ້ວ 15 ນາທີຈັ່ງໄປໄດ້ ແຕ່ບໍ່ໃຫ້ກຳນົດເວລາດົນ. ຄັນສົມມຸດວ່າຮຽນລະກຳນົດດົນເປັນຊົ່ວໂມງຊີ້ນະ ເຂົາເຈົ້ານັ່ງບໍ່ໄດ້. ກຸ່ມນີ້ນະ ມັນຈະເປັນພຶດຕິກຳທີ່ແບບວ່າຮຽນຮູ້ບໍ່ຄ່ອຍໄດ້ດີ. ດັ່ງນັ້ນໃນການທີ່ວ່າເຂົາເຈົ້າຈະຈົດຈ່ອໄດ້ແຕ່ 15 ຫາ 20 ນາທີ ແລ້ວເຮົາປ່ຽນໄປເຊັກຊັນໃໝ່ ໄປຕໍ່ໃໝ່ ແລ້ວຈະດຶງກັບມາຮຽນຄືນ. ສົມມຸດຮຽນໄປແລ້ວ ຂຽນໄປແລ້ວ ແມ່ໃຫ້ຕໍ່ເລໂກ້ກ່ອນ ແລ້ວບາດນີ້ຕໍ່ເລໂກ້ 5 ນາທີ ຈົດຈ່ອແລ້ວ ກັບມາເຮັດໃໝ່ ເຂົາເຈົ້າຈະຕັ້ງໃຈໃໝ່ ໄດ້ປະມານ 15 ນາທີ ເຂົາເຈົ້າກໍຈະຖອຍໄປຫຼິ້ນອັນໃໝ່ຄືນ ຊີ້ນະ. ພໍໃຫຍ່ຈັກໜ້ອຍບາດນີ້ ເຮົາຝຶກ EF ລາວດີຂຶ້ນ ລາວກໍຈະຄ່ອຍໆຄວບຄຸມຕົວເອງໄດ້. ແຕ່ຖ້າວ່າບໍ່ແມ່ນກ່ຽວກັບເລື່ອງ EF ຕ່ຳ ແຕ່ໄປກ່ຽວກັບກຸ່ມໂລກ ADHD ຫຼືວ່າສະມາທິສັ້ນ ກຸ່ມພວກນີ້ແມ່ນມັນເວົ້າເລື່ອງສານເຄມີໃນສະໝອງຫຼັ່ງພໍກັນ. ໃນກຸ່ມພວກນີ້ແມ່ນຕ້ອງໄດ້ໃຫ້ຢາໃນການປິ່ນປົວ. ດັ່ງນັ້ນເກນຂອງອາຍຸເພິ່ນມີແຕ່ 5 ປີຫາ 6 ປີ ອັນນີ້ໜ້າຈະບໍ່ທັນໄດ້ເຂົ້າຂ່າຍເລື່ອງຂອງ ADHD ຄືກັນ ອາດຈະເຂົ້າຂ່າຍແຕ່ວ່າເປັນເດັກນ້ອຍທີ່ແບບມີສະມາທິສັ້ນທົ່ວໄປຊື່ໆ. ເຊິ່ງວ່າຖາມວ່າປົກກະຕິບໍ່ ເດັກນ້ອຍທົ່ວໄປກໍເປັນ ບໍ່ຕ້ອງກັງວົນເນາະ. ດັ່ງນັ້ນໃນການຈັດການມັນກໍຕ້ອງມີລິມິດໃຫ້ເຮົາເບິ່ງວ່າລູກເຮົາ ສົມມຸດແຖວທີສາມໄປເລີ່ມບໍ່ໄດ້ລະ ໂອເຄລະ ສະວິດໃໝ່ ໄປເຮັດອັນອື່ນກ່ອນ ແລ້ວຄ່ອຍດຶງກັບມາເຮັດ. ເຮົາຢ່າໄປກົດດັນເຮົາຫຼາຍ ເພາະວ່າໄວນີ້ເປັນໄວຫຼິ້ນ ໄວຮຽນຮູ້ ຄືເວົ້າຫັ້ນແຫຼະ